ເປັນຈັ່ງໃດ ມາໄທຄັ້ງນີ້ໃນຮອບ 4-5 ປີ ກໍຖືວ່າເມຍເຮົາກໍໃນຮອບ 4-5 ປີພີ່ນ້ອງ ທີ່ບໍ່ໄດ້ມາປະເທດໄທ. ສູ້ບໍ່? ສູ້ຢູ່ແລ້ວ. ສູ້ໆ ເພື່ອລູກເນາະ. ເອີ ຄິດຮອດກໍອົດເອົາແຫຼະ ເຮັດຈັ່ງໃດລະ. ຂອບຄຸນພີ່ໆ ນ້າໆ ປ້າໆ ລຸງໆ ເດີ ທີ່ແບບເຂົ້າມາຕິດຕາມເຮົາສອງຄົນ ທີ່ເຂົ້າມາໃຫ້ກຳລັງໃຈຕະຫຼອດຊີ້ນະ. ເວລາເຮົາເອົາຄລິບລົງກະຄອມເມັນເຂົ້າມາຊີ້ນະ ເຂົ້າມາແນະນຳການໃຊ້ຊີວິດ ມາຫາເງິນຫາຫຍັງຢູ່ທີ່ປະເທດໄທແບບຊີ້ນະ. ກະມີພີ່ໆ ປ້າໆ ນ້າໆ ລຸງໆ ຫຼາຍຄົນພີ່ນ້ອງ ທີ່ແບບວ່າຄອມເມັນເຂົ້າມາ ເຮົາກະໄດ້ກຳລັງໃຈຫຼາຍພີ່ນ້ອງ. ເຮົາກະສອງຄົນກະໄດ້ອ່ານຄອມເມັນເບິດທຸກຄອມເມັນເນາະ ເຮົາໄດ້ອ່ານ ແຕ່ວ່າບາງຄອມເມັນກະຍັງບໍ່ທັນໄດ້ຕອບ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍເປັນວັນຢຸດເນາະ ນີ້ກໍຊິມານັ່ງຫຼິ້ນ ແລະກໍມາຂອບຄຸນເນາະ ຂອບຄຸນພີ່ໆ ນ້າໆ ປ້າໆ ລຸງໆ ເດີ ທີ່ແບບເຂົ້າມາຕິດຕາມເຮົາສອງຄົນ ທີ່ເຂົ້າມາໃຫ້ກຳລັງໃຈຕະຫຼອດຊີ້ນະ. ມື້ນີ້ກໍເມຍເຮົາກໍຢຸດງານຄືກັນພີ່ນ້ອງ ງານເພິ່ນເຮັດງານບ້ານເນາະ ແຕ່ວ່າໂຊກດີເນາະ ທີ່ແບບງານເຈົ້າອະ ແບບ ໄດ້ຢຸດທຸກອາທິດ ໄດ້ຢຸດທຸກອາທິດພີ່ນ້ອງ. ບໍ່ເຄີຍໄດ້ຢຸດງານໃນໃສ ທຸກອາທິດ. ເອີ ນາງບອກວ່າເຄີຍເຮັດງານບ້ານເນາະ ເພາະເມຍເຮົານະ ສ່ວນຫຼາຍແຕ່ຕັ້ງແຕ່ມາທຳງານຢູ່ທີ່ປະເທດໄທ ເຮັດແຕ່ງານບ້ານພີ່ນ້ອງ. ແລ້ວກະງານບ້ານເນາະ ປົກກະຕິແລ້ວມັນກະຊິຢຸດແຄ່ໄອ້ເດືອນໜຶ່ງສອງມື້ ສອງມື້. ແຕ່ວ່າໃນນີ້ຫາ ເຈົ້ານາຍເພິ່ນໃຈດີແຮງພີ່ນ້ອງເນາະ ເຈົ້ານາຍເພິ່ນບອກວ່າໃຫ້ຢຸດທຸກອາທິດ ຕາມແບບວ່າຕາມແຟນເລີຍເພິ່ນນະເນາະ. ຕະກີ້ຄຸຍກັນເພິ່ນບອກໃຫ້ຢຸດອັນ ເດືອນໜຶ່ງສອງເທື່ອ ເດືອນໜຶ່ງສອງເທື່ອ ກໍຄືແບບວ່າເພິ່ນຖາມເນາະວ່າ ແຟນຢຸດທຸກອາທິດບໍ່ ວ່າຊີ້ນະ. ເມຍເຮົາກໍເລີຍຕອບວ່າຢຸດທຸກອາທິດ ເຈົ້ານາຍເພິ່ນກໍເລີຍບອກວ່າໃຫ້ຢຸດພ້ອມກັນ ຈະໄດ້ແບບວ່າໄປຫັ້ນໄປນີ້ນຳກັນເພິ່ນເນາະ ກິນເຂົ້າກິນນ້ຳ ຫຼືວ່າແບບວ່າຢູ່ນຳກັນມັນຈັ່ງຊິບໍ່ເຫງົາເພິ່ນເນາະ. ກໍຖືວ່າເພິ່ນໃຈດີເນາະ ເພາະເຮົາກໍບໍ່ເຄີຍເຈີເນາະ. ສ່ວນຫຼາຍກໍຄືຢ່າງເຮົາເວົ້າແຫຼະພີ່ນ້ອງ ວ່າງານບ້ານເນາະ ກໍສ່ວນຫຼາຍກໍຊິໃຫ້ຢຸດແຄ່ເດືອນໜຶ່ງສອງເທື່ອ ຢຸດຫາເນາະ. ນີ້ຫຼາຍສຸດແລ້ວທີ່ເຈົ້າເຄີຍເຮັດມາ. ຕັ້ງແຕ່ມາກໍປ່ຽນສາມງານ ຕັ້ງແຕ່ມາ ແຕ່ວ່າງານທີ່ເຮັດປັດຈຸບັນນີ້ຫາໄດ້ເດືອນກວ່າແລ້ວ. ອີກຢ່າງເຮົາກໍແລ່ນບັດທຳງານເປັນທີ່ຮຽບຮ້ອຍແລ້ວເນາະ ບັດ MOU ນະ ແລ່ນໄປແລ້ວ ແຕ່ວ່າຍັງບໍ່ທັນໄດ້ມາເດ້ພີ່ນ້ອງ. ກໍແບບວ່າຕ້ອງລໍເຂົາລຽກເນາະ ແຕ່ວ່າໃກ້ແລ້ວລະ ໃກ້ຊິໄດ້ແບບວ່າໄປຮັບ MOU ຢູ່ທີ່ໜອງຄາຍແລ້ວລະພີ່ນ້ອງ. ຄືຢ່າງທີ່ເຮົາເຄີຍເຮັດແຫຼະເນາະ ຖ້າຜູ້ໃດຕິດຕາມເຮົາຊິຮູ້ວ່າ ການເຮັດ MOU ຂອງຄົນລາວເນາະ ທີ່ເຮົາເຂົ້າມາທຳງານຢູ່ໄທນີ້ ກະໃຊ້ເວລາຄ່ອນຂ້າງທີ່ຈະນານພີ່ນ້ອງ. ຄືຂອງເຮົານີ້ກະເກືອບ 4 ເດືອນ ຂ້ອຍເກືອບ 4 ເດືອນເດ້. ຄືກັນແຫຼະ ຄືແບບວ່າເຮົາແລ່ນ ເຮົາອັນຍື່ນເລື່ອງໄປ ເອກະສານ ສົ່ງເອກະສານໄປ ແລ້ວແບບທາງບໍລິສັດເຂົາເຈົ້າຊິແຈ້ງເອງວ່າ ຊິຂຶ້ນໄປຮັບ MOU ໄປຮັບ MOU ຕອນໃດ ແບບຊີ້ນະ ຢູ່ທີ່ດ່ານໜອງຄາຍນະພີ່ນ້ອງ. ເຮົາເກືອບ 4 ເດືອນ ແຕ່ຂອງເມຍເຮົານີ້ບໍ່ຮູ້ວ່າຊິຈັກເດືອນ ອັນນີ້ມັນກໍອາດຈະປະມານ 3-4 ເດືອນນັ້ນແຫຼະ ປະມານນັ້ນ ອາດຈະໄວກວ່ານັ້ນເນາະ ກໍແລ້ວແຕ່ເນາະ. ບໍ່ແລ້ວວ່າອາດຈະໄວກວ່ານັ້ນກໍເປັນໄປໄດ້ວ່າ ມັນແລ້ວແຕ່ ເອີ ມັນແລ້ວແຕ່ ເພາະວ່າເຈົ້າຂອງບໍລິສັດເຂົາເຈົ້າກໍບອກວ່າ ມັນບອກບໍ່ໄດ້ເນາະວ່າຊິໄດ້ຊ້າໄດ້ໄວ ແບບຊີ້ນະ ການທຳບັດ MOU ແຮງງານລາວ ແບບຊີ້ນະພີ່ນ້ອງ ເຂົາເຈົ້າກໍບອກບໍ່ໄດ້. ແຕ່ທີ່ແນ່ໆ 90 ວັນເນາະ ແມ່ນບໍ່? 90 ກວ່າມື້. ເອີ 90 ກວ່າມື້ພີ່ນ້ອງ ທີ່ແນ່ໆ ແຕ່ວ່າຕ້ອງລໍ ອັນນີ້ຄືແບບ ປະມານ 3-4 ເດືອນ. ບໍ່ຮູ້ວ່າເມຍເຮົາຊິໄດ້ກັບບ້ານອີກເທື່ອໜຶ່ງບໍ່ ອາດຈະໄດ້ກັບອີກເທື່ອໜຶ່ງພີ່ນ້ອງ ເພາະວ່າມັນຢ້ານພາສປອດເຮົາແບບຂາດເນາະ ເຮົາກໍຕ້ອງກັບເມືອແບບ ຮັກສາວີຊາ. ເອີ ເຮົາກໍຕ້ອງຮັກສາວີຊາໄວ້ແບບຊີ້ນະ ເຮົາຕ້ອງໄປອັນປະທັບເຂົ້າຕາເຂົ້າມາໃໝ່ ເພາະວ່າຈະໄດ້ແບບວ່າບໍ່ໃຫ້ບັດຂາດ ແລະກະລໍທີ່ເຂົາເຈົ້າຈະລຽກເຮົາໄປທຳ MOU ແບບຊີ້ນະ. ນັ້ນແຫຼະພີ່ນ້ອງເນາະ ກະເປັນຈັ່ງໃດ ມາໄທຄັ້ງນີ້ໃນຮອບ 4-5 ປີ ກໍຖືວ່າເມຍເຮົາກໍໃນຮອບ 4-5 ປີພີ່ນ້ອງ ທີ່ບໍ່ໄດ້ມາປະເທດໄທຊີ້ນະ. ເປັນຈັ່ງໃດບໍ? ເປັນຈັ່ງໃດ? ກໍຕ່າງຈາກເມື່ອກ່ອນຢູ່ນະ. ແນ່ນອນເລີຍ ແຕ່ປະເທດໄທເຮົາຕ່າງຢູ່ແລ້ວ ແຕ່ເວົ້າເຖິງຄວາມຮູ້ສຶກຫັ້ນນະ ແບບວ່າເຮົາບໍ່ໄດ້ມາແບບ ເຮົາບໍ່ໄດ້ມາໄທຫຼາຍປີແບບຊີ້ນະ. ມັນກໍຄືເກົ່າ ແຕ່ວ່າມັນທຸກຢ່າງມັນກໍຕ່າງຈາກແຕ່ກ່ອນແຕ່ກີ້. ຕ່າງຈາກຕອນທີ່ຍັງບໍ່ທັນມີລູກເນາະ. ເອີ. ຄືແບບນີ້ພີ່ນ້ອງເນາະ ການທີ່ມາໄທຄັ້ງນີ້ ເຮົາສອງຄົນນີ້ກໍຕ່າງກວ່າສະໄໝກ່ອນທີ່ເຮົາຍັງບໍ່ທັນມີລູກວ່າຊີ້ນະ. ເມື່ອກ່ອນເຮົາຍັງບໍ່ທັນມີລູກ ມັນກໍຊິ ຄືມາກໍຄິດຮອດແຕ່ບ້ານ ຄິດຮອດພໍ່ແມ່ ແຕ່ພໍມີລູກມັນກໍຄິດຮອດລູກ ແລ້ວກໍຄິດຮອດບ້ານຊີ້ນະ ມັນສອງເທົ່ານະພີ່ນ້ອງເນາະ. ແຕ່ວ່າມັນກໍຄືວ່າແຫຼະ ມັນກໍຈຳເປັນພີ່ນ້ອງເນາະ. ຄັ້ງແລກເຮົາກໍບໍ່ໄດ້ຢາກໃຫ້ມາດອກເນາະ ຢາກໃຫ້ຢູ່ກັບລູກກ່ອນ ແຕ່ວ່ານາງກໍບອກວ່າຢາກມາຫາເງິນຊ່ອຍກັນແບບຊີ້ນະເນາະ. ເພາະວ່າເຫັນເຮົາຫາເງິນຄົນດຽວແລ້ວມັນໄດ້ຊ້າພີ່ນ້ອງ. ສ່ວນຫຼາຍແບບວ່າ ບໍ່ໄດ້ ເຮົາກໍຝາກເມືອໃຫ້ລູກ ແລ້ວກໍຄ່າຫ້ອງຄ່າຫຍັງເຮົານຳແບບຊີ້ນະ ເວລາສິ້ນເດືອນມາແບບຊີ້ນະ ມັນກໍໄດ້ບໍ່? ຖາມວ່າໄດ້ ມັນກໍໄດ້ແຫຼະ ແຕ່ມັນກໍໄດ້ໜ້ອຍຊີ້ນະ ບໍ່ຮູ້ວ່າຊິໄດ້ເກັບເງິນນັ້ນໝື່ນເງິນຫຍັງຕອນໃດຊີ້ນະ ມັນແບບຄືເກັບໄດ້ໜ້ອຍແຮງແບບຊີ້ນະ ກໍເລີຍວ່າ ນາງກໍເລີຍແບບຢາກມາຫາຊ່ອຍ ກໍເລີຍແບບຕັດສິນໃຈມາຫາຊ່ອຍພີ່ນ້ອງ. ກໍສົງສານ ຄິດຮອດລູກ ກໍເຂົ້າໃຈແຫຼະພີ່ນ້ອງເນາະ ເຮົາເຊື່ອວ່າຫຼາຍຄົນກໍເປັນເນາະ ສຳລັບຄົນລາວເນາະ ບໍ່ໄດ້ມີແຕ່ຊຸມເຮົາແຫຼະ ຫຼາຍໆຄົນ ຫຼາຍຄົນ ຫຼາຍຄົນຫຼາຍຄູ່ພີ່ນ້ອງ ທີ່ແບບວ່າຍອມແບບ ຕ້ອງແບບຍອມຈາກລູກຈາກຫຍັງມາຫາເງິນຫາທອງຊີ້ນະ ເຮົາກໍຕ້ອງຍອມເສຍສະຫຼະບາງສິ່ງບາງຢ່າງ ເພື່ອທີ່ຈະແລກບາງສິ່ງບາງຢ່າງມານະພີ່ນ້ອງ. ເພາະວ່າແນ່ນອນແຫຼະເນາະ ຢູ່ບ້ານເຮົາມັນກະຄືຢ່າງທີ່ເຮົາຮູ້ ແບບຢູ່ບ້ານເຮົາມັນຫາເງິນຄ່ອນຂ້າງທີ່ຈະຍາກ ໂດຍສະເພາະຄົນຕາມຊົນນະບົດນີ້ຊິເຂົ້າໃຈດີພີ່ນ້ອງເນາະ. ແມ່ນ ຄົນລາວຕາມຊົນນະບົດຊິເຂົ້າໃຈດີວ່າການຢູ່ບ້ານເຮົານີ້ ເມືອຢູ່ຫຼາຍເທື່ອໜຶ່ງ ເພາະເຮົາເຄີຍເມືອໃຊ້ຊີວິດແລ້ວແບບຊີ້ນະ ຖ້າບໍ່ມີເງິນນີ້ມັນຢູ່ບໍ່ໄດ້ພີ່ນ້ອງ ມັນຢູ່ບໍ່ໄດ້ອີ່ຫຼີເນາະ. ເພາະມັນບໍ່ມີລາຍໄດ້ແບບຊີ້ນະ ພໍບໍ່ມີລາຍໄດ້ມັນກໍບໍ່ສາມາດທີ່ຈະຢູ່ໄດ້ແບບຊີ້ນະ ມັນມີແຕ່ລາຍຈ່າຍ ເຮົາກໍເລີຍບໍ່ສາມາດທີ່ຈະຢູ່ໄດ້ ກໍເລີຍກັບເຂົ້າມາທຳງານຢູ່ທີ່ປະເທດໄທຄືເກົ່າພີ່ນ້ອງເນາະ. ຄືເຮົາກໍມາແຕ່ລູກເຮົາຍັງນ້ອຍໆພຸ້ນແຫຼະ ຕັ້ງແຕ່ລູກ 3-4 ເດືອນພີ່ນ້ອງ ໄດ້ມາຄົນດຽວຕະຫຼອດແບບຊີ້ນະ ມາຄົນດຽວ ແລ້ວກະບາດນີ້ມັນກະ ຈັກປີລະ? ໂອ້ ມາຄົນດຽວເປັນປີກວ່າບໍ່? 2 ປີ 2 ປີບໍ່? 2 ປີກວ່າໆແຫຼະພີ່ນ້ອງ ຄືແບບວ່າ ປີທີສາມ ຄືແບບວ່າມັນບໍ່ໄດ້ເງິນເລີຍແບບຊີ້ນະ ໝາຍເຖິງແບບວ່າບໍ່ແມ່ນວ່າໄດ້ເງິນເລີຍ ມັນໄດ້ ແຕ່ວ່າມັນບໍ່ມີເງິນເກັບແບບຊີ້ນະພີ່ນ້ອງ. ຄືຢ່າງທີ່ແບບວ່າຮູ້ວ່າເຮົາມາຫາເງິນຄົນດຽວເນາະ ເຮົາກໍຝາກກັບບ້ານເມືອໃຫ້ລູກໃຫ້ຫຍັງແບບຊີ້ນະ ເມືອໃຊ້ເມືອຫຍັງ ແລ້ວກໍຊື້ຫັ້ນຊື້ນີ້ ຊື້ນົມຊື້ຫຍັງແບບຊີ້ນະ. ແຕ່ບາດຢູ່ພີ້ເຮົາກໍຄ່າຫ້ອງຄ່າຢູ່ຄ່າກິນເຮົາຫຍັງປະມານນີ້ຫັ້ນນະ ມັນກໍເລີຍເຮັດໃຫ້ເກັບເງິນໄດ້ຊ້າແຮງແບບຊີ້ນະ. ແບບວ່າຄ່ອນຂ້າງທີ່ຈະໄດ້ໜ້ອຍຊີ້ ກໍເລີຍແບບຕັດສິນໃຈມາຫາຊ່ອຍກັນພີ່ນ້ອງເນາະ. ເພິ່ນມາຫາຊ່ອຍກັນກໍຄືແບບວ່າມັນກໍໂອເຄຂຶ້ນ ແຕ່ວ່າມັນກໍຍັງບໍ່ທັນ 100% ພີ່ນ້ອງ ເພາະວ່ານາງກໍຍັງທຳ MOU ຍັງບໍ່ແລ້ວເນາະ ທຳບັດແຮງງານຍັງບໍ່ແລ້ວ ແຕ່ວ່າກໍດີກວ່າຢູ່ບ້ານພີ່ນ້ອງ. ແລ້ວກໍບັດ MOU ດຽວນີ້ມັນກໍລາຄາມັນກໍບໍ່ໄດ້ແພງແບບຊີ້ນະ ລາຄາຈະເຮັດເທົ່າໃດນະ? ເທົ່າໃດ? 9,990 9,990 ບາດ. ລາຄາ MOU ຕອນນີ້ 10,000 ພີ່ນ້ອງ. ຕອນເຮົາເຮັດນັ້ນຍັງ 12,000 ຢູ່ ຕອນນີ້ມັນລົດລົງມາເຫຼືອ 10,000 ແລ້ວແບບຊີ້ນະ. ກະລາຄາກະບໍ່ຖືວ່າແພງແບບຊີ້ນະ ເດືອນໜຶ່ງ ຕະກີ້ ເດືອນໜຶ່ງເຮົາກໍໄດ້ແລ້ວເນາະ 6 ປີທີ່ແລ້ວປະມານ 17,000 18,000 ເດືອນໜຶ່ງກໍໄດ້ແລ້ວພີ່ນ້ອງ ຄ່າບັດ 17,000 18,000 MOU ເນາະ 6 ປີທີ່ແລ້ວເດ້. ເມື່ອກ່ອນມັນແພງ ແຕ່ດຽວນີ້ມັນບໍ່ແພງແລ້ວຊີ້ນະ ກໍເລີຍແບບໃຫ້ເຮັດ ໃຫ້ທຳບັດ MOU ກ່ອນ ເພາະແລະໄດ້ບັດໄດ້ຫຍັງກໍຊິໄດ້ເກັບແບບວ່າເຕັມແດ່ແບບຊີ້ນະ ພີ່ນ້ອງ ກໍຊິໄດ້ແບບບໍລິຫານຈັດການເງິນຈັ່ງໃດ ເຮົາຊິເກັບເດືອນໜຶ່ງເທົ່າໃດ ຈັ່ງຊິໄດ້ຄຸຍກັນໄດ້ ເພາະວ່າຕອນນີ້ກໍຄືຢ່າງທີ່ເວົ້າ ກໍເຮັດບັດຫັ້ນນະ ກໍຕ້ອງແລ້ວບັດກ່ອນ. ສ່ວນຂອງເຮົານີ້ ເຮົາແລ້ວເປັນທີ່ຮຽບຮ້ອຍ ກະປີກວ່າແລ້ວ ຊິເບິດແລ້ວເດ້ພີ່ນ້ອງ. ມັນແບບວ່າ 2 ປີຕໍ່ຄັ້ງໜຶ່ງ 4 ປີກໍຄືເຮັດໃໝ່ ກັບມາເຮັດໃໝ່ອີກແບບຊີ້ນະ. ກະນັ້ນແຫຼະ ກະດີກວ່າແບບວ່າເຮົາແບບວ່າໄປແບບຈັ່ງໃດ ແບບບໍ່ມີບັດມີເບີ ມັນກໍບໍ່ຖືກຕ້ອງຕາມກົດໝາຍແບບຊີ້ນະ. ເຮົາມາຢູ່ ເຮົາກໍຕ້ອງຢູ່ໃຫ້ມັນຖືກຕ້ອງຕາມກົດໝາຍ ຕາມລະບຽບກົດໝາຍຊີ້ນະ ມັນກະເຮັດນັ້ນເຮັດນີ້ ມັນກໍສະບາຍພີ່ນ້ອງເນາະ. ປະມານນັ້ນແຫຼະພີ່ນ້ອງ. ຄລິບນີ້ເຮົາກະຊິໄດ້ປິດຄລິບແລ້ວ ສູ້ບໍ່? ສູ້ຢູ່ແລ້ວ ສູ້ໆ ເພື່ອລູກເນາະ. ຄລິບນີ້ກະຊິ ຊິນແລ້ວເນາະ. ຄິດຮອດກໍໂທເອົາ ຄິດຮອດກໍອົດເອົາຫັ້ນແຫຼະ ເຮັດຈັ່ງໃດລະ. ຮອດ ບໍ່ໄດ້ປານໃດ ຄິດຮອດກໍອົດເອົາດີແດ່ ແຕ່ວ່າສະໄໝນີ້ມັນກໍເຫັນໜ້າເຫັນຕາກັນເນາະ. ໂທຫາແຕ່ເຂົາບໍ່ຢາກເວົ້ານຳເດ້ ດຽວມັນຕິດລຸງເພິ່ນ ຕິດລຸງບໍ່? ໂອເຄພີ່ນ້ອງ ຄລິບນີ້ເຮົາກະຊິໄດ້ປິດຄລິບແລ້ວເນາະ. ຂອບຄຸນຫຼາຍໆເດີທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ ຂອບຄຸນທີ່ຕິດຕາມ ຂອບຄຸນທີ່ຄອມເມັນເນາະ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ ຄລິບນີ້ກໍໄປແລ້ວ ບາຍບາຍ ສະບາຍດີ ສະຫວັດດີຄັບຜົມ.